6 ເຄິ່ງ. ເອົາມາໃສ່ ຫ້ານໄວ້ຕົງນີ້ ຕົວນີ້ຈະໄດ້ເອົາເຫຼັກຕະປູໃສ່ບ່ອນນີ້ ແລ້ວເຫຼັກໃສ່ນີ້ ແລ້ວກໍທົບອັນນີ້ ເກາະຕົວນີ້ ເກາະຕົວນີ້ເລີຍ ພັນເບື້ອງໜຶ່ງອັນນີ້ ແລ້ວກໍໃສ່ຕົວນີ້ ຮັບເກາະຕົວນີ້ ແລ້ວເຮົາກໍພັນຕົງນີ້ ຈັບພັນ ພັນເສື້ອນີ້ ພັນໃສ່ ໂອ້ ແລ້ວບັດນີ້ນະ ກັບຂຶ້ນ ກັບຂຶ້ນ ຖອດອອກອັນນີ້ ປ່ຽນເບື້ອງມັນ ອັນນີ້ ປະເຫຼັກອັນນີ້ ເກີຍປະທາງນີ້ ພັນຢ່າງດຽວຄືກັນ ແຕ່ວ່າປ່ຽນແຕ່ບ່ອນເຮົາເກາະຊື່. ໃຫ້ມັນສ່ຳກັນແລ້ວກໍພໍ ພໍ ແລ້ວກໍເປັນອັນນີ້ ອັນນີ້ເຮົາເຮັດໂຕມັນ ອັນນີ້ມັນວິທີພັນເສື້ອ ໂຕມັນ ໂຕຢູ່ທາງກ້ອງມັນມີໃນນີ້ ເຮົາເຮັດໄມ້ແບບນີ້ ມັກໃຫຍ່ມັກນ້ອຍເຮົາກໍເຮັດຕາມ ເຮົາຈະເອົາຕົວນີ້ ເຮົາຫັກຢູ່ ເອົາຢູ່ເບື້ອງກ້ອງມັນ ອັນນີ້ຫັກຕົວນີ້ ຫັກໃຫ້ແລ້ວ ພັນ ເປັນເຫຼັກນວດອັນຈີນຂາຍນະ ຕົວນີ້ ຕົວນີ້ມັນຢູ່ທາງກ້ອງ ນະ ລອງຍາວມັນກໍຊິແມ່ນໝ່ອງນີ້ ເຮົາຊິທົບຂຶ້ນໄປ ນີ້ມັນສະເໝີກັນແລ້ວກໍຖອດອອກນະ. ອັນນີ້ມັນຢູ່ທາງ ໂຕທາງກ້ອງ ອັນນີ້ມັດ ອັນນີ້ ເກາະຕົວນີ້ ມັນເກາະນີ້ ພັນຄືຕົວເກົ່ານັ້ນແຫຼະ. ຮັດໃຫ້ມັນແໜ້ນ ສ່ຳນີ້ພໍ ຂຶ້ນມັນ ແລ້ວຕົວນີ້ ພຽງ ຖອດອອກມັນ. ເອົາຄີມຕັດ ຄີມຕັດ ບ່ອນລະພັນນີ້ ອັນນີ້ ຕັດແຄ່ນີ້. ເບິ່ງ ມັນບໍ່ເຊື່ອກໍຄີມຈັບຕົວນີ້. ບັດນີ້ປະກອບເຂົ້າ ບັດນີ້ນະ ປະກອບເຂົ້າ ຕົວນີ້ ຕົວນີ້ລົງສຽບຕົວນີ້ ສຽບຕົວນີ້ລົງມາ ແລ້ວກໍຕົວນີ້ອອກກັບຄືນຕື່ມ ກັບຂຶ້ນ ເອົາດຶງຕົວນີ້ເຂົ້າ ເຂົ້າຢູ່ນີ້ ນີ້ ເປັນແຄ່ນີ້ຕອນທຳອິດ ມັນຍັງເອົາໃສ່ເຊືອກເຂົ້າ ເຮົາກໍເອົານີ້ກັບຂຶ້ນ ທີ່ໃສ່ເຊືອກກໍໃສ່ແຄ່ນີ້ ໃສ່ແຄ່ນີ້ ນີ້ ແລ້ວກໍເອົາເບື້ອງນີ້ ເຮັດເຂົ້າທາງນີ້ ຫັກກັບຂຶ້ນມານີ້ນະ ຕົວນີ້ກໍຫັກກັບຂຶ້ນ ເບິ່ງຂະໜາດມັນ ໃສ່ເຊືອກມັນຊິບໍ່ເກາະກັນ ອັນນີ້ ໂຍນພຽງແຄ່ນີ້ ແລ້ວກໍເອົາໃສ່ເຊືອກຂຶ້ນຈາກນີ້ ຂຶ້ນຈາກນີ້ມັນຫັກ ນີ້ ເກາະອັນນີ້ແລ້ວຫັກ ອັນນີ້ ອັນນີ້ເອົາເບື້ອງໜຶ່ງ ຂຶ້ນອັນນີ້ ອັນນີ້ ພັນ ນີ້ ເຂັມຕັດອອກມັນ ອອກ ອອກ ບາດນີ້ເຮົາຢາກໃຫ້ມັນມົນເລີຍ ເອົາຕົວນີ້ ເອົາໄມ້ຕ່າງຫາກຈາກນີ້ແລ້ວກໍຊຸບ ທີນີ້ກໍດຶງລົງຈາກນີ້ ດຶງລົງ ສຸດຕົວນີ້ກໍ ຄົນເຕ້ຍທັບ ທັບໃຫ້ມັນມົນເນາະ ທັບໃຫ້ມັນມົນບາດນີ້ນະ ເອົາອອກບາດນີ້ນີ້ ມັນຈະມົນຢ່າງນີ້ ບາດນີ້ເຮົາຫັກກັບຂຶ້ນ ເອົາໃສ່ຕົວນີ້ ຕົວນີ້ເຮົາກໍຫັກລົງ ດຶງຂຶ້ນ ສ່ຳນີ້ ຫັກຕົວນີ້ ຍັງທັບໃຫ້ມັນຍາວ ຕັດອອກ. ນີ້ມັນບ່ອນເຮົາໃສ່ເລັງມັນ ໃສ່ໄມ້ເນາະ ໃສ່ ເອົາເຊືອກມັດທາງເທິງ ເອົາເຮັດໃສ່ເລັງມັນ ນີ້ ແລ້ວລະ ໂອ້ ຕົວນີ້ມັນໃສ່ໄມ້ມັນ ເຈາະ ເອົາແທກ ບາດນີ້ມັນແມ່ນແລ້ວກໍບັກກັບຂຶ້ນ ເອົາຜ້າບັກຕົວນີ້ ບັກບໍ່ໃຫ້ມັນຫຼຸດ. ທີນີ້ ເອົາເຊືອກພັນທາງເທິງ ເອົາເຊືອກພັນທາງຢູ່ຫົວມັນເພະ ພັນຈາກນີ້ ພັນຈັກລອບກໍຢ່າມັນກັນ ມັນສີ່ລອບ ສີ່ລອບແລ້ວກໍປ້ອນໃສ່ຫູນີ້ ແລ້ວກໍດຶງ ດຶງແໜ້ນແລ້ວກໍດຶງກັບຂຶ້ນ ຕ ອອກ. ຕັດອອກ ບາດນີ້ເຫຼັກທາງກ້ອງບາດນີ້ ກໍໄດ້ ເອົາສາຍເບັດກໍໄດ້ຕົວນີ້ ມັດນີ້ ດຶງ. ດຶງຂຶ້ນມັນ ແໜ້ນ ນີ້ເລີຍ ຕັດ ມັນນີ້ມັນຕົວເກາະມັນ. ເອົາສາຍນີ້ມັດ ດຶງມັນແໜ້ນ ສຸບຮູຕົວນີ້. ຕົວນີ້ເຮົາບໍ່ຕ້ອງໃຫ້ມັນຍ່ານຫຼາຍ ໃຫ້ມັນຢູ່ໃນລະດັບນີ້ ເຮົາມັດ. ມັດ ມັນນີ້ແລ້ວ ມັນນີ້ກາງ ມັນນີ້ກາງ ວິທີກາງເຮັດຈັ່ງນີ້ ດຶງຕົວນີ້ມາເກາະເອົາຈັ່ງນີ້ໄດ້.